ສະບາຍດີ ສະບາຍດີ ບັນຍາກາດຍາມແລງໆ ພີ່ນ້ອງ ຫຼັງຈາກໄຮ່ນາໄຮ່ຕາທີ່ເຮົາບໍ່ໄດ້ມາທາດຫຼວງພີ່ນ້ອງ ນີ້ ມີໂອກາດດີພີ່ນ້ອງ ທີ່ພາມາຫຼິ້ນທາດຫຼວງ ເຮົາທຸກຄົນມາຫຼິ້ນທາດຫຼວງ ມື້ນີ້ເປັນວັນຈັນ ມື້ນີ້ແມ່ນເປັນວັນຈັນ ບັນຍາກາດຄ່ອຍຄ່ຳຍາມແລງໆ ພີ່ນ້ອງ ບາງຄົນກໍມາແລ່ນອອກກຳລັງກາຍ ຍັງອອກກຳລັງກາຍເນາະ ແມ່ນຫາສູ່ຫາແຟນອອກກຳລັງກາຍພີ່ນ້ອງ ໂອ້ ໝໍນ້ອຍນີ້ ຍົກໆ ກໍໜ້າຈະຄົນເລີ່ມມາຫຼາຍແລ້ວພີ່ນ້ອງ ບັນຍາກາດຍາມແລງໆ ນີ້ຄົນເລີ່ມມາຫຼາຍພີ່ນ້ອງ ອອກກຳລັງກາຍ ຫຼືວ່າຍ່າງຫຼິ້ນເນາະ ແມ່ນ ໂອ້ ເນາະ ສ່ວນຫຼາຍນີ້ທົວຈີນຈະບໍ່ຄ່ອຍຈະລົງຫຼາຍພີ່ນ້ອງ ທົວຕ່າງປະເທດບໍ່ຄ່ອຍຈະລົງຫຼາຍຊ່ວງນີ້ແມ່ນ ຄືທາງໜ້າເຮົາຄືໂຊນທາດຫຼວງພີ່ນ້ອງ ແມ່ນ ຊ່ວງຕົ້ນປີນີ້ຄົນໜ້າຈະຫຼາຍກວ່ານີ້ພີ່ນ້ອງ ຕົ້ນປີນີ້ລົດທົວຫຼາຍ ແຕ່ວ່າຊ່ວງກາງໆ ປີນີ້ຄົນກໍບໍ່ຫຼາຍປານໃດ ແມ່ນ ບໍ່ຄ່ອຍຈະຫຼາຍປານໃດ ກໍຍ່າງເຂົ້າໄປດ້ານໃນນຳກັນເນາະ ເປັນຈັ່ງໃດເນາະ ແມ່ນ ຖ່າຍຮູບຖ່າຍຮອຍຖ່າຍຫຍັງກໍແລ້ວແຕ່ ແມ່ນ ຖ່າຍເບິ່ງບັນຍາກາດເນາະ ຍາມແລງໆ ລົດທົວມີແຕ່ສາມສີ່ຄັນພີ່ນ້ອງ ແມ່ນ ບັນຍາກາດ ລອງໂທຫາເຂົາເຈົ້າ ເຂົາເຈົ້າຢູ່ໃສ ເຂົາເຈົ້າຢູ່ແຖວໃດພີ່ນ້ອງ ແມ່ນ ມີລົດທົວຕ່າງປະເທດພີ່ນ້ອງ ແມ່ນ ລົດທົວລາວນີ້ແຫຼະ ແຕ່ວ່າທົວມາຕ່າງປະເທດເລາະພີ່ນ້ອງ ເລາະນີ້ ເລາະບ່ອນຊົມແຫຼ່ງທ່ອງທ່ຽວຫຍັງຕ່າງໆ ພີ່ນ້ອງ ໂຕນີ້ຄົນຍັງບໍ່ຫຼາຍປານໃດພີ່ນ້ອງ ເວລາ 5 ໂມງພີ່ນ້ອງ 5 ໂມງຄົນຍັງບໍ່ຫຼາຍເນາະ ເວລາ 6 ໂມງເຄິ່ງນີ້ 7 ໂມງນີ້ຄົນໜ້າຈະຫຼາຍກວ່ານີ້ແມ່ນ ຄົນ ໂອເຄ ໂອເຄເນາະ ກຳລັງໄປ ບັນຍາກາດຍາມແລງໆ ພີ່ນ້ອງ ແມ່ນ ໂຕນີ້ຝົນກໍບໍ່ຄ່ອຍຈະຕົກປານໃດພີ່ນ້ອງ ແຕ່ກໍວ່າບໍ່ໄດ້ເນາະ ຍາມແລງໆ ເທື່ອມັນໜ້າຈະຕົກຢູ່ ແມ່ນ ເບິ່ງນັກທ່ອງທ່ຽວຊິຫຼາຍບໍ່ ຫຼືບໍ່ຫຼາຍພີ່ນ້ອງ ທາດຫຼວງເປັນຈັ່ງໃດພີ່ນ້ອງ ຫຼັງຈາກບໍ່ໄດ້ມາດົນເຕີບ ປະມານເດືອນໜຶ່ງ ເດືອນປາຍ ທາງບໍ່ໄດ້ມາ ແມ່ນ ເບິ່ງພີ່ນ້ອງ ໂອ້ ຍ່າງເບິ່ງບັນຍາກາດນຳກັນ ມີປ້າຍແຈ້ງເຕືອນພີ່ນ້ອງເດີ ນີ້ ຫ້າມສູບຢາພີ່ນ້ອງ ແມ່ນ ປືດຶບ ບາງຄົນກະຫຼັງຈາກເລີກວຽກເລີກງານແລ້ວກະຫາສູ່ຫາແຟນມາພີ່ນ້ອງ ແມ່ນ ອອກກຳລັງກາຍ ຫຼືວ່າຍ່າງເນາະ ຍ່າງຜ່ອນຄາຍກໍວ່າແມ່ນ ໂຕນີ້ໂຊນທາດຫຼວງກໍຄືແມ່ນບາງຄົນກໍແບບວ່າຊື້ນົກຊື້ຫຍັງມາປ່ອຍພີ່ນ້ອງ ແລ້ວຂອບໃຈເອື້ອຍ ນັ້ນແຫຼະ ຄົນກໍເອົາອາຫານການກິນຫຍັງມາຂາຍຢູ່ດ້ານໜ້າກໍໄດ້ພີ່ນ້ອງ ແຕ່ວ່າອາຫານກໍຢາກແບບແພງໜ້ອຍໜຶ່ງພີ່ນ້ອງ ແມ່ນ ກໍຢາກແພງແດ່ ນີ້ ເລີຍຍ່າງມາເບິ່ງໂຊນອັນນັ້ນນຳກັນເນາະ ຫຼັງຈາກໄຮ່ນາໄຮ່ຕາທີ່ເຮົາບໍ່ໄດ້ມາດົນເຕີບ ແມ່ນ ລອງມາເບິ່ງເນາະ ຕ່າງປະເທດກໍມາຫຼາຍ ສ່ວນຫຼາຍຈະເປັນທົວເກົາຫຼີ ຫຼືວ່າທົວຈີນຫຼາຍພີ່ນ້ອງ ແມ່ນ ທົວຈີນບໍ່ ເກົາຫຼີບໍ່ ຊີ້ແມ່ນຫຼາຍ ຫຼາຍແຮງພີ່ນ້ອງ ພຸ້ນ ມີມານຳໝູ່ພີ່ນ້ອງ ແຕ່ໝູ່ມາດ້ານໃນກ່ອນເນາະ ແມ່ນ ໝູ່ມາໂຊນດ້ານໃນກ່ອນ ມື້ນີ້ກໍຊິໄດ້ມາພີ່ນ້ອງ ມາບັນຍາກາດຍາມແລງໆ ມາເບິ່ງບັນຍາກາດນຳກັນເປັນຈັ່ງໃດພີ່ນ້ອງ ຊ່ວງອັນນ່າ ຊ່ວງບຸນທາດຫຼວງຫັ້ນ ຄົນເຕັມເລີຍພີ່ນ້ອງ ແມ່ນ ຄົນເຕັມ ມາຈຸດນີ້ຄົນເຕັມອີ່ຫຼີແຫຼະ ແມ່ນ ຕາຍ ຫຼາຍອີ່ຫຼີ ນີ້ຄືເຈົ້າຊາຍເສດຖາພີ່ນ້ອງ ໂຊນດ້ານໜ້າເນາະ ແມ່ນ ປຶບໆໆ ເດີ ໄປຖ່າຍຮູບຖ່າຍຮອຍພີ່ນ້ອງ ໄປຖ່າຍຮູບຖ່າຍຮອຍຖ່າຍຫຍັງພີ່ນ້ອງ ແມ່ນ ດຶບໆໆໆ ພີ່ນ້ອງ ນັ້ນແຫຼະ ທຸກຄົນມາກິນເບຣກໜ້ອຍໜຶ່ງເນາະ ນັ້ນກະ ສ່ວນຫຼາຍຕ່າງປະເທດກະມີຢູ່ ແຕ່ບໍ່ຄ່ອຍຫຼາຍປານໃດເນາະ ມີແຕ່ບໍ່ຄ່ອຍຫຼາຍ ມີແຕ່ບໍ່ຫຼາຍເນາະ ຕ່າງປະເທດຕ່າງຫຍັງພີ່ນ້ອງ ຫຼາຍໆຢ່າງພີ່ນ້ອງ ບາງຄົນກະ ນັ້ນແຫຼະ ບາງຄົນກະຢູ່ຝັ່ງໄທແດ່ພີ່ນ້ອງ FC ທາງຝັ່ງໄທແດ່ ຝັ່ງລາວແດ່ ຝັ່ງໃດກໍແລ້ວແຕ່ພີ່ນ້ອງ ມີທຸກຝັ່ງຕອນພີ່ນ້ອງ ນີ້ຕ່າງປະເທດເຫັນບໍ່ ຫາສູ່ຫາແຟນມາພີ່ນ້ອງ ຫາສູ່ຫາແຟນມາ ມື້ນີ້ຫຼາຍຢູ່ເດີ ນີ້ ຄົນບໍ່ຫຼາຍແຕ່ກະຄັກຢູ່ພີ່ນ້ອງ ຄົນບໍ່ຫຼາຍແຕ່ກະຄັກຢູ່ ເຫັນບໍ່ ນີ້ຄືທາດຫຼວງພີ່ນ້ອງ ແຕ່ວ່າສ່ວນຫຼາຍເຮົາຈະເຫັນຕ່າງປະເທດນັ້ນ ສ່ວນຫຼາຍຈະເຂົ້າໄປແຖວວັດທາດຫຼວງໃຕ້ເນາະ ສ່ວນຫຼາຍນີ້ ເພິ່ນຈະເຂົ້າໄປວັດທາດຫຼວງໃຕ້ ໄປເຂົ້າຫ້ອງນ້ຳບໍ່ ຫຼືວ່າໄປຫຍັງຕ່າງໆນະ ອັນວັດນັ້ນກໍເປັນວັດສັກສິດແຫ່ງໜຶ່ງຂອງນະຄອນຫຼວງວຽງຈັນ ເພິ່ນວ່າວັດທາດຫຼວງໃຕ້ ມັນຈະມີອັນນັ້ນ ມີແຕ່ພະໃຫຍ່ເນາະ ມີພະນອນຢູ່ແຖວນັ້ນ ແມ່ນ ໂຕນີ້ກະເບິ່ງແບບວ່າປີເຂົ້າເນາະ ເຮົາ ດຽວເຮົາຈະໄປເບິ່ງເນາະ ເຮົາຈະໄປເບິ່ງກົດລະບຽບ ຫຼືວ່າປີເຂົ້າຢູ່ໂຊນອັນນັ້ນພີ່ນ້ອງ. ແມ່ນ ຈະມີປີເຂົ້າຢູ່ຫັ້ນ ດ້ານນັ້ນ ແມ່ນ. ດຽວເພິ່ນຖ່າຍຮູບໄວ້ໜຶ່ງກ່ອນພີ່ນ້ອງ ແມ່ນ. ເຮົາຈະເບິ່ງກົດລະບຽບພີ່ນ້ອງນີ້ ຫັນທາງໜ້າເຮົາຈະມີກ້ອງວົງຈອນນະພີ່ນ້ອງ ແມ່ນ. ເຫັນບໍ່ ເຈົ້າເຂົ້າໄປນີ້ເຫັນແລ້ວພີ່ນ້ອງ ນີ້ຈະມີກົດລະບຽບນີ້ເລີຍ ຄົນລາວເຮົາໄດ໋ພີ່ນ້ອງ ເຫັນບໍ່ ນີ້ມີຕອນເຊົ້າເວລາ 8 ໂມງເພິ່ນຈະເປີດ ເປັນ 5 ໂມງເພິ່ນຈະປິດພີ່ນ້ອງ ແມ່ນ. ແລ້ວກະຫຍັງ ແລ້ວກະຄ່າປະຕູພີ່ນ້ອງ ຄົນລາວ 5,000 ກີບເດີພີ່ນ້ອງເດີ ຄົນຕ່າງປະເທດ 30,000 ກີບພີ່ນ້ອງ ນ້ອງຈື່ໄວ້ພີ່ນ້ອງ. ແລ້ວກະມາໂຊນອັນນີ້ພີ່ນ້ອງ ມີລະບຽບຫຍັງຕ່າງໆພີ່ນ້ອງ. ຜູ້ທີ່ເຂົ້າມາຫາດຫຼວງນີ້ຕ້ອງໄດ້ອ່ານ ແລ້ວກະໄດ້ເບິ່ງພີ່ນ້ອງ ອ່ານເດີ ແລ້ວກະເບິ່ງຕາມນີ້ພີ່ນ້ອງ ແມ່ນ. ໃຜທີ່ລະເມີດຫັ້ນກະປັບຕາມນີ້ແຫຼະພີ່ນ້ອງ ເພິ່ນຈະມີປັບໂຕນັ້ນໂຕນີ້ ໂຕນັ້ນໂຕນີ້ ກະຕາມກົດລະບຽບຂອງເພິ່ນວາງອອກເນາະພີ່ນ້ອງ ແມ່ນ. ແລະນີ້ ມື້ນີ້ມານຳໝູ່ພີ່ນ້ອງ ເພິ່ນວ່າໝູ່ຫາພີ່ນ້ອງເພິ່ນມາແຕ່ຕ່າງແຂວງ ມາຫຼິ້ນ ແລ້ວກະຕ່າງມາຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງໄດ້ຊົມພີ່ນ້ອງ ແມ່ນ. ບັນຍາກາດຍາມແລງໆພີ່ນ້ອງ ຈະມີແບບບາງຄົນເອົາເຄື່ອງເອົາຂອງຫຍັງມາຂາຍ ເຫັນບໍ່ ໄດ້ເອົາເຄື່ອງເອົາຂອງມາຂາຍ. ແຕ່ວ່າຈຸດສຳຄັນໂຕນີ້ຢ່າຫ້າມສູບຢາເດີພີ່ນ້ອງເດີ ສາທາລະນະ. ແຕ່ເຮົາກະເຫັນຢູ່ພີ່ນ້ອງ ຄົນສູບຢາເຮົາເຫັນຢູ່ໃດ໋ ເຫັນຢູ່ ຫ້າມສູບ ແຕ່ກະຍັງສູບຢູ່ ເຮົາເຫັນຢູ່ ແຕ່ເມື່ອກີ້ນີ້ເຮົາຍ່າງຜ່ານເຫັນຢູ່ໜ້ອຍໜຶ່ງ. ນັ້ນແຫຼະ ບໍ່ເບິ່ງພີ່ນ້ອງເນາະ ແມ່ນ. ຕ້ອງເບິ່ງນຳກັນວ່າເປັນອັນຊັ້ນ ຈັ່ງຊັ້ນ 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 ຕ້ອງເບິ່ງພີ່ນ້ອງ ແມ່ນ ເບິ່ງນຳກັນ. ນີ້ບາງຄົນກະເອົາເຄື່ອງເອົາຂອງຫຍັງມາຂາຍພີ່ນ້ອງ ແມ່ນ. ນີ້ ເຫັນບໍ່ນີ້ ເອົາເຄື່ອງເອົາຂອງມາຂາຍ ເພາະວ່າຊ່ວງແລງໆ ໂອ້ ມີຂາຍເລກພີ່ນ້ອງ ແມ່ນ ມີຂາຍເລກຂາຍຫຍັງພີ່ນ້ອງ ແມ່ນ. ນີ້ ນັ້ນແຫຼະ. ພີ່ນ້ອງປ້ອງປາຍເນາະ ຫຼັງຈາກຖ່າຍອິນເສີດໜ້ອຍໜຶ່ງພີ່ນ້ອງ ຖ່າຍອິນເສີດແລ້ວກະຊິໄດ້ກັບເດີພີ່ນ້ອງ ມື້ນີ້ເດີ. ຫຼັງຈາກຖ່າຍອິນເສີດແລ້ວກະໄດ້ກັບພີ່ນ້ອງ ໄດ້ກັບໄປນີ້ ກັບແລ້ວກະເພື່ອຊິໄປທ່ຽວປະຕູໄຊພີ່ນ້ອງ ມື້ນີ້ ດຽວຊິໄປທ່ຽວປະຕູໄຊເດີພີ່ນ້ອງ ແມ່ນ. ຫຼັງຈາກຫາຍໜ້າຫາຍຕາທີ່ເຮົາບໍ່ໄດ້ມາ ເຮົາຕ້ອງເລາະພີ່ນ້ອງ ແຕ່ວ່າຊ່ວງນີ້ກະຟ້າບໍ່ຄ່ອຍເປີດມາແລ້ວນະ ຊ່ວງນີ້ແມ່ນ ບັນຍາກາດກະແບບມືດແຮງນະ ຊ່ວງນີ້ແມ່ນ ມືດແທ້ມືດວ່າ ຊ່ວງນີ້ແມ່ນ ຄືວ່າມືດອັນນະ ຫຼືວ່າມັນມາແດດຕອນແລງບໍ່ ຫຼືວ່າຈັ່ງໃດເນາະ. ເບິ່ງບັນຍາກາດຍາມແລງໆພີ່ນ້ອງ ແມ່ນ ນີ້ເວລາໜ້າຈະແມ່ນ 5-6 ໂມງພີ່ນ້ອງ ແມ່ນ. ພາໝູ່ພາຄູ່ພີ່ນ້ອງ ພາຍາດຕິພີ່ນ້ອງມາຫຼິ້ນພີ່ນ້ອງເນາະ ມາຍ່າງອອກກຳລັງກາຍຍາມແລງໆພີ່ນ້ອງ. ເມື່ອກີ້ນີ້ຄົນໜ້າຈະບໍ່ຫຼາຍ ເມື່ອກີ້ນີ້ຄົນເລີ່ມມາຫຼາຍແລ້ວເດີ ແມ່ນ ຄົນເລີ່ມຫຼາຍທຸກຄົນ ແມ່ນ ເລີ່ມຫຼາຍແລ້ວ. ສ່ວນຫຼາຍເປັນຄົນລາວ ບໍ່ຄົນຕ່າງປະເທດບໍ່ ຈັ່ງຊີ້ກະຫຼາຍເດີ ແມ່ນທຸກຄົນ. ກະລອງມາເບິ່ງ ມາເລາະມາຫຼິ້ນ ມາກິນມາທ່ຽວເບິ່ງຢູ່ປະເທດລາວ ຍອມຮັບວ່າແບບຄົນນີ້ຫຼາຍເດ້ຊ່ວງນີ້ເດ້. ເມື່ອກີ້ເຮົາມາຄົນບໍ່ຫຼາຍແມ່ນບໍ່ ແຕ່ດຽວນີ້ຮູ້ສຶກແບບຄົນຫຼາຍລະ ແມ່ນ ຄົນຫຼາຍ. ນັ້ນແຫຼະພີ່ນ້ອງປ້ອງປາຍ ກະຢ່າລືມພີ່ນ້ອງເດີ ຊັບພອດກັນໜ້ອຍໜຶ່ງພີ່ນ້ອງເນາະ ເລາະຫຼິ້ນກິນທ່ຽວລະພີ່ນ້ອງ ແມ່ນ ກະເລາະໄປທ່ຽວໄປພີ່ນ້ອງ ສະບາຍໆພີ່ນ້ອງເຮົາແຫຼະເນາະ ແມ່ນ. ບໍ່ຕ້ອງຄິດຫຼາຍພີ່ນ້ອງ ຈວດຢ່າງດຽວພີ່ນ້ອງ ແມ່ນ ຈວດຢ່າງດຽວ. ນີ້ພີ່ນ້ອງປ້ອງປາຍ ບັນຍາກາດຍາມແລງໆພີ່ນ້ອງ ເລີ່ມ ເມື່ອກີ້ນີ້ຄົນບໍ່ຫຼາຍ ມື້ນີ້ເຂົາເຈົ້າເລີ່ມມາແລ່ນອອກກຳລັງກາຍຫຼາຍແລ້ວ ແມ່ນ. ຈັກຫາມາແດດຕອນແລງນີ້ກໍແມ່ນທຸກຄົນ ມັນຈັກຫາມາແດດຊ່ວງຍາມແລງໆ. ນີ້ແຫຼະພີ່ນ້ອງ ໝູ່ເຮົາຢູ່ດ້ານນີ້ນະ ດຽວເຮົາຖ່າຍອິນເສີດທຸກຄົນ ໃຫ້ເພິ່ນໄດ້ຊົມອີກຄືນໜຶ່ງ ຖ່າຍອິນເສີດກ່ອນພີ່ນ້ອງ. ແມ່ນ ຢຸດ ຢຸດ ອອກໄປເນາະ. ເມື່ອກີ້ນີ້ມີລົດທົວສາມຄັນເນາະ ແມ່ນ ເຂົາເຈົ້າເລີ່ມກັບແລ້ວ ເລີ່ມກັບແລ້ວພີ່ນ້ອງ ເລີ່ມກັບແລ້ວ. ແມ່ນ ເຮົາຊິໄດ້ກັບໄປເອົາລົດເອົາລາແລ້ວພີ່ນ້ອງ ແມ່ນ ໄປເອົາລົດເອົາລາ ແລ້ວກະຊິໄດ້ອອກໄປປະຕູໄຊພີ່ນ້ອງ. ນີ້ ຈັກ ມື້ນີ້ຜູ້ແສນຜູ້ສາວກະຫຼາຍເດ້ ຜູ້ແສນຜູ້ສາວກະຫຼາຍເນາະ ຈານເນາະ ເປັນຈັ່ງໃດຈານ? ຜູ້ແສນຜູ້ສາວຫຼາຍ ຫຼາຍ ມີຂາຍນອກຂາຍນຳພີ່ນ້ອງ. ຄົນກະມາຄົນດຽວພີ່ນ້ອງ ແຕ່ນັ້ນແຫຼະ ເຮົາມາຫຼິ້ນແຕ່ລະເທື່ອນັ້ນ ເຮົາບໍ່ໄດ້ມາອອກກຳລັງກາຍເນາະ ເຮົາເບິ່ງຜູ້ສາວ ມາແຕ່ລະເທື່ອພີ່ນ້ອງ. ເບິ່ງລົດເລີ່ມຫຼາຍແລ້ວ ເລີ່ມຫຼາຍແລ້ວ. ພຸ້ນນະ ເຫັນບໍ່? ລົດທົວກໍເລີ່ມອອກໄປແລ້ວພີ່ນ້ອງ ແມ່ນ ລົດທົວ ເບິ່ງໃຫ້ເບິ່ງກັນ ນີ້ເຫັນບໍ່? ນັ້ນແຫຼະ ຫຼັງຈາກວຽກງານແລ້ວ ມາແລ່ນອອກກຳລັງກາຍແດ່ ກໍຕ່າງມາຫຼິ້ນແດ່ ມາທ່ຽວແດ່ພີ່ນ້ອງ ແມ່ນ ກໍເຮົາຝາກລົດຢູ່ໂຊນອັນນັ້ນພີ່ນ້ອງ ຝາກລົດພຸ້ນ ຢູ່ພຸ້ນ ຝາກນັ້ນ ຝາກລົດ ຝາກລາ ແມ່ນ ກໍສາມາດຝາກໄດ້ ກໍເພື່ອຄວາມປອດໄພເນາະ ປອດໄພແບບຈາກໂຈນບໍ ຈາກຂະໂມຍຫຍັງຕ່າງໆ ກໍມີຫຼາຍເນາະ ມີຫຼາຍ ແມ່ນ ມີຫຼາຍຈຸດຫຼາຍບ່ອນ ແມ່ນ ເຮົາບໍ່ຮູ້ເດ້ວ່າໂຈນແບບມັນຢູ່ແບບໃດແບບໃດ ເຮົາບໍ່ຮູ້ເດ້ພີ່ນ້ອງ ແມ່ນ ເພາະວ່າຄົນມັນຫຼາຍເດ້ ບໍ່ຮູ້ຊິລັກລົດໃຜ ແລະລົດໃຜ ແລະບໍ່ຮູ້ພີ່ນ້ອງເນາະ ເຮົາໂຊກຮ້າຍກໍເສຍໄປ ເຮົາບໍ່ໂຊກຮ້າຍກໍຢູ່ ແມ່ນ ພຸ້ນ ຂ້າມໄປແລ້ວນັ້ນພີ່ນ້ອງ ຂ້າມໄປນຳກັນ ເບິ່ງຜູ້ສາວເດີ ຈະໃຫ້ຜູ້ສາວເບິ່ງເດີ ກ່ອນ ຢາກເຫັນຜູ້ສາວບໍ່? ນັ້ນແຫຼະຜູ້ສາວນະ ແຊດຜູ້ສາວຫຼາຍເດ້ ສູງຂາວສູງຍາວອາດຫຼານ ໃຫ້ນ້ອງມັກບໍ່? ດຽວມື້ໜ້ານີ້ຄັນມັກຜູ້ແຊດຜູ້ສາວ ດຽວເຮົາຊິມາຖ່າຍໃຫ້ທຸກຄົນໄດ້ເບິ່ງເດີ ເຈົ້າຖ້າເບິ່ງ ເຮົາຊິຖ່າຍຜູ້ແຊດຜູ້ສາວໃຫ້ເບິ່ງເດີ ແມ່ນ ນັ້ນແຫຼະ ໂຄດຄັກພີ່ນ້ອງ ຄັກສຸດ ແມ່ນ ຈະມີຂາຍເຄື່ອງຫຼິ້ນເດັກນ້ອຍພີ່ນ້ອງ ບາງຄົນເດັກນ້ອຍກໍມີເຄື່ອງຫຼິ້ນເຄື່ອງຫຍັງກໍມາຫຼິ້ນພີ່ນ້ອງ ກໍຢູ່ນີ້ແບບວ່າມັນກະສະບາຍຫຼາຍບ່ອນຫຼາຍຈຸດພີ່ນ້ອງ ມັນຈະມີຊອກອາເມຊອນບໍ່ຊີ້ນະ ມີຈຸດບ່ອນຂາຍເຄື່ອງຂາຍຂອງຫຼາຍພີ່ນ້ອງ ແມ່ນ ຂາຍເຄື່ອງຂາຍຂອງ ລົດເຮົາຈອດຢູ່ໂຊນອັນນັ້ນພີ່ນ້ອງ ນັ້ນຄືຕະຫຼາດຂອງກິນສຸກຫາດຫຼວງນັ້ນເອງເນາະ ແມ່ນ ດຽວເຮົາຈະຂ້າມໄປດ້ານຫຼັງເດີເນາະ ໄປຕະຫຼາດຂອງກິນສົດ ຂອງກິນສຸກຫາດຫຼວງ ກໍຖືວ່າຄົນກໍຫຼາຍເຕີບເດ້ພີ່ນ້ອງ ຫຼາຍຢູ່ ແມ່ນ ລົດໄຟຟ້າກໍໂຊນອັນນັ້ນ ດຽວເຮົາຈະໄປທ່ຽວປະຕູໄຊ ທຸກຄົນ ໄປຊົມເດີ ໄປປະຕູໄຊກັນເດີ ບັດນີ້ເດີ ກຽມແມ່ນ ລົດກໍຫຼາຍພີ່ນ້ອງ ເຊິ່ງຊິຂ້າມໄປນີ້ ໂອ້ ຕ້ອງໃຊ້ເວລາເລີຍພີ່ນ້ອງ ຢ້ານເນາະ ຢ້ານລົດຢ້ານລາ ຫຼາຍ ຫຼາຍແຮງ.